ວັນທີ 29 ເມສາ 2025 ນີ້ ຢູ່ທີ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະ ໄດ້ພົບປະໂອ້ລົມນາຍ ແລະ ພົນທະຫານທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ ຄື ວັນທີ 30 ເມສາ ປີ 1975 ຫາ 30 ເມສາ 2025. ໂອກາດນີ້ ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໂອ້ລົມໃຫ້ທິດຊີ້ນຳຫຼາຍບັນຫາສຳຄັນ, ເຊິ່ງກ່ອນອື່ນ ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ຕະຫຼອດຮອດພະນັກງານນັກຮົບທຸກສະຫາຍທີ່ໄດ້ເອົາໃຈໃສ່ຈັດຕັ້ງຮັດແອບສວນສະໜາມ. ເຖິງວ່າຈະພົບຄວາມຫຍຸ້ງຍາກພຽງໃດກໍຕາມ, ແຕ່ລະສະຫາຍກໍມີຄວາມອົດທົນ, ສູ້ຊົນ ແລະ ພ້ອມກັນເຮັດສຳເລັດໜ້າທີ່ໃນການເຂົ້າຮ່ວມສວນສະໜາມໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ທີ່ນະຄອນໂຮຈິມິນ, ພ້ອມທັງຮຽກຮ້ອງໃຫ້ແຕ່ລະສະຫາຍຕ້ອງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າ, ເອົາໃຈໃສ່ໃນການຝຶກຊ້ອມຮັດແອບໃນແຕ່ວັນທີກ້າວເຂົ້າມາສູ່ແຜ່ນດິນສາທາລະນະລັດສັງຄົມນິຍົມຫວຽດນາມ, ເອົາໃຈໃສ່ປະຕິບັດແຜນການຮັດແອບທີ່ທາງຫວຽດນາມກຳນົດໃຫ້ຢ່າງເຂັ້ມງວດ, ປະຕິບັດຮັບປະກັນການກິນການຢູ່ ການນຸ່ງຖືເຄື່ອງແບບຂອງນາຍ ແລະ ພົນທະຫານໃຫ້ຖືກຕ້ອງ, ເປັນເຈົ້າການຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນໃນທຸກກໍລະນີ, ເປັນເຈົ້າການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງ ກໍຄືປະຊາຊົນມອບໝາຍໃຫ້ສຳເລັດ ແລະ ໄດ້ຮັບໝາກຜົນສູງ.